ກັນກ່ອນເນາະ ພໍ່ແມ່ພີ່ນ້ອງເອີຍ. ໂດຍ ຕອນນີ້ກໍໃຫ້ຍາຄູເພິ່ນວາງ ຕໍ່ໄປກໍແມ່ນແມ່ຂາວເນາະ ນອກຈາກແມ່ຂາວແລ້ວກໍເປັນຊາວບ້ານຍາດຕິພີ່ນ້ອງ ພີ່ນ້ອງເອີຍ. ເນາະ ໂດຍ ເຂົ້າໄປວາງດອກໄມ້ ພວງມາລາ ຂອງອາຈານທອງເລີນ ດອກໄມ້ຈັນເນາະ ລຸລ່ວງ ຈົບງາມທຸກປະການ. ທັງນີ້ ໄປ ຂ້າພະເຈົ້າໃນນາມເຈົ້າພາບ ກໍບໍ່ມີສິ່ງໃດ ເນາະ ແມ່ພີ່ນ້ອງເອີຍ ເປີດພາບມາມື້ນີ້ກະແປກຫູແປກຕາເນາະ ຢູ່ທາງບ້ານໂພນສິມ ພີ່ນ້ອງເອີຍເນາະ. ໂດຍ ເອົາ ກ່ອນອື່ນກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງກັນເບິດສູ່ຜູ້ສູ່ຄົນ ວ່າຊິເປັນທາງພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ທາງຊ່ອງສາວແກ້ວບ້ານເຮົາຄືເກົ່າ ພີ່ນ້ອງເອີຍເນາະ. ຂໍໂທດພີ່ນ້ອງເອີຍເນາະ ສຽງກະແຫບໆແດ່ ວ່າເປັນຫວັດ. ມື້ນີ້ກະບໍ່ໄດ້ອອກຂ້າງນອກພີ່ນ້ອງ ບໍ່ໄດ້ໄປທາງໃດເນາະ ວ່າຂ້າງນອກກະມາຢູ່ ແຕ່ມື້ນີ້ມາງານສົບທາງບ້ານໂພນສິມພີ່ນ້ອງເອີຍເນາະ ເປັນຍາດຕິພີ່ນ້ອງທາງພໍ່ສຸກເພິ່ນ ທາງສາວແກ້ວກໍເລີຍບໍ່ໄດ້ອອກໄປຖ່າຍຄລິບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ແຕ່ມື້ນີ້ມາງານສົບພີ່ນ້ອງເອີຍເນາະ ກະຊິແຕກຕ່າງກັບທາງໄປຫຼາຍບ້ານ ເຮັດຫຼາຍບ້ານພີ່ນ້ອງເນາະ. ນີ້ກະຄົນມາໃນງານກະຊິບໍ່ຫຼາຍປານໃດພີ່ນ້ອງເອີຍພຸ້ນເນາະ ເພາະວ່າເພິ່ນຊິມາກິນທານ ມາກິນທານແລ້ວເພິ່ນກະ ມາກິນທານແລ້ວເພິ່ນກະຊິຍໍເຂົ້າແລ້ວກະເມືອ ເມືອແລ້ວເພິ່ນວ່າຊ່ວງບ່າຍໆ ພໍໄປສົ່ງສະການກະຊິກັບມາອີກຫັ້ນນະເນາະ. ບ້ານເພິ່ນຊິເປັນແບບນີ້ພີ່ນ້ອງເອີຍ ຊິແມ່ນຕາມສາວແກ້ວໄດ້ຍິນເນາະ ແຕ່ວ່າຊິແມ່ນແທ້ຫຼືບໍ່ ເຮົາກະບໍ່ຮູ້ຄືກັນພີ່ນ້ອງເອີຍ. ຈັ່ງໃດກະລໍລຸ້ນກັນເນາະ ລໍເບິ່ງ. ເນາະ ພີ່ນ້ອງເອີຍ ແລ້ວກະມາຊ່ອຍງານເພິ່ນ ງານບ້ານເພິ່ນນີ້ຊິເປັນ ຈັກໜ້ອຍກໍຮອດເວລາຄູບາອາຈານເຂົ້າມາ ເຂົ້າສູ່ພິທີທາງສາສະໜາເນາະ. ຫຼັງຈາກຄູບາອາຈານເຂົ້າສູ່ພິທີທາງສາສະໜາສຳເລັດຈົບສິ້ນ ເຮົາກໍຊິໄດ້ເຊີນ ກາເຟນົມ ພີ່ນ້ອງ ຫຼືວ່າຊາໝາກນາວ ພີ່ນ້ອງເນາະ ຊິ ເອົາມາຊົມເອົາຫີບເອົາສົບ ຊ່ອຍພະນັກງານໂລງສົບເພິ່ນເນາະ ແລະ ເຄື່ອງບໍລິວານຕ່າງໆ ມາຮ່ວມງານ ໄປໃສ່ລົດໃສ່ລາງເນາະ. ສົ່ງສະການ ຫຼັງ ຈາກຄູບາອາຈານທຳພິທີທາງສາສະໜາແລ້ວເນາະ ຄັນຈັ່ງຊັ້ນ ໃຫ້ພີ່ໃຫ້ນ້ອງ ລູກຫຼານເນາະ ລົງມາເຕົ້າມາໂຮມກັນກັບປັດຈຸບັນນີ້ ເພື່ອລໍຖ້າແນ່ເນາະ. ຕອນນີ້ເພິ່ນກໍກຳລັງ ເຂົ້າສູ່ພິທີທາງສາສະໜາ ສຳເລັດຈົບສິ້ນ ບວດຍາຄູ ບວດຈົວ ບວດແມ່ຂາວ ພີ່ນ້ອງເອີຍ ກຳລັງກະກຽມເນາະ ທີ່ປ່າຊ້າ. ໄປ ຕອນນີ້ກໍໃກ້ແລ້ວເນາະ ພໍ່ແມ່ພີ່ນ້ອງເອີຍ ເພາະວ່າລົດໂລງສົບເພິ່ນກະເຄື່ອນທີ່ແລ້ວເນາະ. ທາງບ້ານເພິ່ນນີ້ ເພິ່ນຊິໄປຕາເວັນແດ່ ເພິ່ນວ່າປະມານບ່າຍໂມງກວ່າໆ ເພິ່ນກະຊິໄດ້ເຄື່ອນສົບໄປພີ່ນ້ອງເອີຍ. ແຕ່ວ່າຕອນນີ້ເບິ່ງນີ້ ເບິ່ງສະຖານະການນີ້ ຄົນຊິບໍ່ຫຼາຍເນາະ ຖ້າລໍເບິ່ງວ່າຄົນຊິໜ້ອຍຫຼືຫຼາຍ. ໂອ້ ນ້ຳກະເບິດ ໜຶ່ງ ສອງ ສາມ ສີ່ຕຸກ ພີ່ນ້ອງເອີຍເນາະ. ແຕ່ປີນີ້ແຕະດຽງ ແຕ່ຄົນທີ່ມາໃນງານເພິ່ນຕ້ອງເສີບທຸກໆຄົນ. ຜູ້ເສີບກໍມີ. ເນາະ ພໍ່ແມ່ພີ່ນ້ອງເອີຍ ຕອນນີ້ເພິ່ນກຳລັງຊິເຄື່ອນສົບເນາະ ໄປປ່າຊ້າພີ່ນ້ອງເອີຍເນາະ. ໂອ້ ແຕ່ທີແລກຄົນກໍບໍ່ໄດ້ຫຼາຍປານໃດເນາະ ແຕ່ວ່າຊິເຄື່ອນສົບແລ້ວຄົນກໍຫຼາຍບັດນີ້ເນາະ. ໂອ້ ເພິ່ນກໍເປັນຄູອາຈານຜູ້ໜຶ່ງເນາະ ທາງບ້ານໂພນສິມ ຖືວ່າເພິ່ນກໍເປັນຜູ້ຫຼັກຜູ້ໃຫຍ່ຜູ້ໜຶ່ງພີ່ນ້ອງເອີຍ. ໂດຍ ກໍເປັນອາຈານສອນ ອາຈານໃຫຍ່ທາງບ້ານໂພນສິມເຮົາເນາະ. ໂອ້ຍ ສຽງກໍຍັງແຫບໆເດີພີ່ນ້ອງເອີຍ. ໂດຍ ໂດຍ ໂອ້ ແມ່ຂາວຈົວອອກເລີນໜ້າອອກກ່ອນ. ໄປກ່ອນລະຫວາ? ແມ່ນ ໄປກ່ອນແນ່ເນາະ. ກຳລັງເຄື່ອນສົບເນາະ. ໂອ້ຍ ໂອ້ ມີພວງມາລາຈາກແຕ່ລະໂຮງຮຽນເນາະ ມອບໃຫ້ທາງອາຈານທອງເລີນວ່າຊັ້ນພີ່ນ້ອງເອີຍເນາະ. ເພິ່ນກໍເປັນອາຈານໃຫຍ່ທາງໂຮງຮຽນ ທາງໂຮງຮຽນບ້ານໂພນສິມ. ນີ້ຄືພັນລະຍາເພິ່ນພີ່ນ້ອງເອີຍ. ອ້າວ ເລີ່ມທະຍອຍແລ້ວເນາະ ພີ່ນ້ອງເອີຍ. ມື້ນີ້ກະພົບກັບສາວແກ້ວ ກໍແບບງານໂສກເສົ້າແດ່ເນາະ ກະຂໍໂທດຂໍອະໄພນຳເດີ ຖ້າຜິດພາດປະການໃດພີ່ນ້ອງເອີຍເນາະ. ມື້ນີ້ກໍມາງານສົບປູ່ພີ່ນ້ອງເອີຍເນາະ ເປັນຍາດຂອງທາງບ່າວສຸກເພິ່ນ ມາສົ່ງສະການເພິ່ນເນາະ. ສົ່ງສະການຄັ້ງສຸດທ້າຍພີ່ນ້ອງເນາະ. ຈາກໂລກນີ້ໄປສູ່ໂລກໜ້າ ຂໍໃຫ້ເພິ່ນໄປເຈີພົບພູມທີ່ດີເດີເນາະ. ໂດຍ ໂດຍ. ໄປແລ້ວພີ່ນ້ອງເອີຍເນາະ. ໄປສົ່ງສະການເພິ່ນຄັ້ງສຸດທ້າຍ. ໄປແລ້ວເນາະພີ່ນ້ອງ. ໄປເບິ່ງນຳກັນ. ຂີ່ລົດດຽວມັນຊິໄວໂພດນະ ຍ່າງນີ້ແຫຼະ ແຕ່ບ້ານເຮົາໄກວ່າໄກຍ່າງ ຕິ. ໂອ້ ຍ່າງຍາມມັນຄັກຢູ່ເນາະ ນີ້ຍ່າງຍາມໜາວ. ບ່າຍໂມງເນາະ. ເພາະວ່າຢູ່ນີ້ນີ້ຄົນບໍ່ຫຼາຍ ບໍ່ແມ່ນຄົນຊິລັດທາງໜ້າພຸ້ນຈັກເນາະ. ປ້າ ລົດກໍສຸດສາຍເດ້ພຸ້ນ. ຕັດພາບມາທາງນີ້ພີ່ນ້ອງເອີຍເນາະ. ພາບທີ່ວ່າຍ່າງມານີ້ ສາວແກ້ວບໍ່ໄດ້ຖ່າຍ ເພາະວ່າບໍ່ມີລົດ ຍ່າງມາເມື່ອຍເນາະ. ຕັດພາບມາຮອດປ່າຊ້າແລ້ວພີ່ນ້ອງເອີຍເນາະ. ຄົນທີ່ມາສົ່ງສະການ ໂອ້ ຫຼາຍສົມຄວນເນາະ ສົມວ່າເປັນເຈົ້າເປັນນາຍພີ່ນ້ອງເອີຍ. ໂອ້. ພຸ້ນ ຄົນມາໃນງານສົ່ງສະການທາງພໍ່ໃຫຍ່ທອງເລີນເນາະ. ມາສົ່ງສະການເພິ່ນຄັ້ງສຸດທ້າຍ. ມີແຕ່ເສີມອັນນັ້ນ. ໄປຫາກິນນ້ຳ ໄປຫາເອົານ້ຳ. ເອົານ້ຳເຢັນມາກິນເນາະ. ໃສ່ນ້ຳ. ປາໂທ້ ເພາະວ່າເຮົາຍ່າງມາວ່າບໍ່ມີຄົນເນາະ ບາດມາເບິ່ງພີ້ນີ້ມີແຕ່ລົດ ສະແດງວ່າເຮົາຍ່າງມາ ຍ່າງມາສາມຄົນພີ່ນ້ອງ ພີ່ນ້ອງເອີຍເນາະ ຍ່າງມາແຕ່ໃນບ້ານມາປະສານ ເພາະວ່າບໍ່ໄດ້ເອົາລົດມາພີ່ນ້ອງ ນັ່ງລົດບ່າວນະເພິ່ນມາ ລົດບ່າວນະພັດແກ່ຍາຄູ ກໍເລີຍພາກັນຍ່າງມາ ຄິດວ່າບໍ່ມີຄົນວ່າຊັ້ນ ບັດມາເບິ່ງແລ້ວມີແຕ່ລົດສາລາຢູ່ ຄືວ່າແຫຼະເນາະ ມາສົ່ງສະການຄັ້ງສຸດທ້າຍ. ອັນຜູ້ຢູ່ຂ້າງໜ້າກໍເປັນເມຍເພິ່ນ ແລ້ວກໍລູກສາວເນາະ ຫຼານສາວ. ເນາະ ພີ່ນ້ອງ ຕອນນີ້ເພິ່ນກະ ເປັນຂອງຄູ່ກັນ ໄດ້ອ່ານປະຫວັດຂອງເພິ່ນເນາະ ໂດຍ ທີ່ໄດ້ມີເກີດ ອະດີດອາຈານທອງເລີນ ທາງບ້ານໂພນສິມ ພີ່ນ້ອງ. ຊີວິດຂອງ ຈົ່ງເປັນພະລະວະປັດໄຈ ຄ້ຳຊູ ຍູ້ໜູນໃຫ້ແກ່ດວງຈິດຕະວິນຍານອັນບໍລິສຸດຂອງພໍ່ທອງເລີນ ສິລິໂນຍາ ສະເຫວີຍອຸດົມມະສຸກໃນທິບພະວິມານສຸຄະຕິສະຖານ ໃນສຳປະລາຍະພົບອັນດີງາມຕາບນິລັນດອນ. ຕໍ່ເປັນພິທີສວດມາຕິກາເປັນຄັ້ງສຸດທ້າຍ. ຂໍຈະເລີນພອນພໍ່ເຖົ້າສິລະວັດ ໄດ້ກ່າວຄຳອາລາທະນາສູດ. ປານາຕິປາ ວິພາກະປັດຈະໂຍ ອະວິຄະຕະປັດຈະໂຍ ອະນິດຈາວະຕະສັງຂາລາ ອຸປາທະວາ ໂນຍາ ມີທັງໝົດມີຢູ່ສີ່ຊຸມ. ຊັ້ນຊຸມທີໜຶ່ງ ກໍຂໍອະນຸຍາດຮຽນເຊີນແມ່ແສງເດືອນ, ຊຸມທີສອງ ຂໍອະນຸຍາດຮຽນເຊີນທ່ານແອງນາ ແລະ ຊຸມທີສາມ ກໍຂໍຮຽນເຊີນທ່ານຄຳແດງ ແລະ ຊຸມທີສີ່ ກໍຂໍຮຽນເຊີນທ່ານຄຳໂກກເນາະ ຂໍມາຝາກໃຈ. ທີ່ເຈມີມຂະນະບອກໄປເລີຍເດີ ຄະນະກຳມະການລົງໂທດເນາະ ວາງແຈ ສີ່ແຈກອງພອນນັ້ນແຫຼະ ແລ້ວກະຖອຍຫຼັງອອກໜ້ອຍໜຶ່ງ ເພື່ອລໍຖ້າຮັບພອນ. ໂດຍຊັ້ນຕໍ່ໄປກໍຂໍລາທະນານຸນພະສົງ ອອກພິຈາລະນາພະບັງສຸກຸນນາສົບຂອງອາຈານທອງເລີນ ສິລິໂນຍາ ຂໍອະນຸໂມທະນາ. ເອົາແລ້ວໄປ ຂໍແລ້ວກໍລົບຊະ ແລ້ວຂາຍໄມ້ ຂາຍຂອນຕີຊະ ອ້າວ ເອົາແລ້ວ. ຄອບຄົວນາງໝາຍແສງເດືອນ ແທນສຸລິວົງ ຄອບຄົວທ່ານແອງນາ ເພັດຈິນດາ ຄອບຄົວແມ່ຍ່າວົງ ແກ້ວວົງກົດ ພ້ອມດ້ວຍລູກຫຼານ ແລະ ກະຍາດພີ່ນ້ອງ ເນາະ ຕອນນີ້ກໍຊິໄດ້ເຂົ້າ ຂໍສະແດງຄວາມຮູ້ບຸນຄຸນຢ່າງ ດອກໄມ້ຈັນກ່ອນເນາະ ພໍ່ແມ່ພີ່ນ້ອງເອີຍ. ໂດຍ ຕອນນີ້ກໍໃຫ້ຍາຄູເພິ່ນວາງ ຕໍ່ໄປກໍແມ່ນແມ່ຂາວເນາະ ອອກຈາກແມ່ຂາວແລ້ວກໍເປັນຊາວບ້ານ ຍາດຕິພີ່ນ້ອງ ພີ່ນ້ອງເອີຍ. ເນາະ ໂດຍ ເຂົ້າໄປວາງດອກໄມ້ ພວງມາລາ ຂອງອາຈານທອງເລີນ ດອກໄມ້ຈັນເນາະ ລຸລ່ວງ ແລະ ຈົບງາມທຸກປະການ. ຊັ້ນ ໄປ ຂ້າພະເຈົ້າໃນນາມເຈົ້າພາບ ກໍບໍ່ມີສິ່ງໃດຈະ ເຈົ້າເນາະ ແລ້ວກໍພວກຂ້າພະເຈົ້າໃນນາມເຈົ້າພາບກໍບໍ່ມີສິ່ງໃດຈະຕອບບຸນແທນຄຸນ ກໍຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອ ແລະກໍຂໍສະແດງຄວາມຂອບອົກຂອບໃຈມາຍັງບັນດາທ່ານການຈັດຕັ້ງ ເພື່ອນມິດສະຫາຍທັງໃກ້ ແລະໄກ ຍາດຕິພີ່ນ້ອງທຸກຄົນໜ້າ ທີ່ໄດ້ສະຫຼະເວລາມາຮ່ວມໃນງານຊາປະນະກິດສົບຂອງອາຈານທອງເລີນ ສິລິໂນຍາ ໃນຄັ້ງນີ້ ກໍຂໍອວຍພອນໄຊອັນປະເສີດໃຫ້ບັນດາທ່ານແຂກເພື່ອນມິດຍາດຕິພີ່ນ້ອງທຸກຄົນໜ້າ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ຂໍໃຫ້ມີແຕ່ຜົນສຳເລັດໃນໜ້າທີ່ການງານຂອງບັນດາທ່ານເນາະ ໃນສ່ວນຕົວ ແລະກໍຄອບຄົວ ຂໍໃຫ້ມີຜົນສຳເລັດໃນໜ້າທີ່ວຽກງານທຸກໆຢ່າງເນາະ ຂໍຂອບໃຈຫຼາຍໆ. ທ່ານກໍອີກຄົນໜຶ່ງເນາະ ຈະຂໍຂ່າວມື້ຕານບຸນແກ່ເຂົ້າເຖິງດວງວິນຍານ ຫາອາຈານທອງເລີນ ສິລິໂນຍາ ຈາກໃນມື້ວັນເສົາວັນທີ 29 ເນາະ ເປັນມື້ຕັ້ງ ໃນວັນອາທິດວັນທີ 30 ໃນຕອນເຊົ້າ ເວລາ 7 ໂມງເຊົ້າ ກໍຈະໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນເຈັດອົງ ແລ້ວຖືວ່າເປັນອັນຈົບພິທີ. ແລ້ວກໍອີກເທື່ອໜຶ່ງເນາະ ພາຍຫຼັງເສັດສິ້ນຈາກງານຊາປະນະກິດສົບແລ້ວ ກະທາງເຈົ້າພາບກະຖືໂອກາດຮຽນເຊີນບັນດາທ່ານແຂກຍາດຕິພີ່ນ້ອງທຸກຄົນໜ້າເນາະ ຂຶ້ນຮັບປະທານຕົ້ມນຸຍ ຕຳບັກຫຸ່ງ ກາເຟນົມ ຢູ່ທາງເຮືອນເຈົ້າພາບ. ຖ້າທ່ານໃດຫາກບໍ່ຫຍຸ້ງຍາກ ບໍ່ຄາວຽກຄາງານ ບໍ່ຂ້ອງບໍ່ຄາ ກະຂໍຮຽນເຊີນອີກເທື່ອໜຶ່ງເດີຂ້ານ້ອຍເດີ. ເອົາ ຂໍຂອບໃຈຫຼາຍໆ. ໂອ້ ບາດນີ້ເນາະ ຄົນກໍຫຼາຍມື້ນີ້ ນ້ອງເອີຍ. ເຮົາຊິເມືອທາງໃດບາດນີ້? ເຂົ້າກ່ອນ ຍ່າງເມືອຄືເກົ່າບໍ່? ມາສາມຄົນ ເປັນຍ່າງມາສາມຄົນບາດນີ້ ບາດເມືອຊິໄດ້ຍ່າງອີກບໍ່? ເບິ່ງສະພາບພີ່ນ້ອງເອີຍ ຜູ້ລົດເພິ່ນເນາະ ຄົນມາ ເບິ່ງລົດອັນນີ້ເນາະ ກັບມືເປົ່າເນາະ ໃຫ້ທາງຜູ້ເຖົ້າຜູ້ແກ່ມັດຖອດແຂນໃຫ້ອີກເນາະ ແກະເຄືອ ກັດມີດກັດພ້າເນາະ ຕາມຮີດຕາມຄອງເນາະ ເພື່ອໃຫ້ຢູ່ດີມີແຮງ ໃຫ້ຫາຍພະຍາດໂລຄາເນາະ. ທາງຜູ້ເຖົ້າຜູ້ແກ່ເພິ່ນກະກະກຽມໃສ່ຜູກແຂນຢູ່ທາງເຮືອນເນາະ. ໂອ້ຍ ວ່າສຽງໃສ່ມືໝູກໍຫຼອນເອງ. ນີ້ເພິ່ນທັນໄດ້ແລ້ວ. ເນາະ ພີ່ນ້ອງເອີຍ ມາ ບາດນີ້ເມືອ ບາດນີ້ໄດ້ຂີ່ລົດ ພີ່ນ້ອງເອີຍ. ບາດນີ້ມາເມື່ອກີ້ນີ້ແລ່ນຍ່າງສາມຄົນ. ດຽວ ບໍ່ໄດ້ ບໍ່ຕ່າງກັນດອກ ແດດຄືກັນ ເນາະ. ເອົາ ໂອ້ຍ ຮ້ອນ. ເມື່ອກີ້ນີ້ ພີ່ ຢູ່ຊະພີ່. ຍ່າງມາສາມຄົນ. ເຈົ້າ ອ້າວ ແມ່ຂາວຂຶ້ນຄັນໄດບາດນີ້ ເຈົ້າ ຂ້ອຍອັນ ບັດຜູ້ສາວບັດຄືອາຍກ້ອງແທ້ ໂພດໂພ. ບໍ່ ທີແລກຈຸຂ້ອຍວ່າບໍ່ມີຄົນ ເພາະວ່າ ປ້າ ໄປນີ້ຊິມີຢູ່ບໍ່ວະ ຍ່າງມາສາມຄົນພີ່ນ້ອງເດ້. ດຽວໜ້າດຽວຫຼັງບໍ່ເຫັນໃຜ ພໍມາຮອດເຫັນແຕ່ລົດສຸບລູບຢູ່. ໂອ້ ແມ່ຂາວຂຶ້ນນຳເລີຍພີ່ນ້ອງເອີຍ. ແມ່ຂາວລົງລົດ. ໂດຍ ກີ້ນີ້ແມ່ຂາວຂຶ້ນຄັນໃດມື້ກີ້ນີ້? ຂາວຢູ່ກັບຜູ້ຊາຍກໍບໍ່ມີແລ້ວ. ຢູ່ກໍແກ້ผ้າຂາວກ່ອນຈະຢູ່. ເອົາ ເມື່ອກີ້ນີ້ແມ່ຂາວຂຶ້ນຄັນໃດ? ໃຊ່ ອັນລົດນ້ຳມາທີແລກເລີຍຄ່ະ. ລົດນ້ຳກໍ ບໍ່ໄດ້ເອົາມາຈັກບໍ່ ນັ້ນ ບໍ່ໄດ້ເອົາມາ. ພາກັນມາຂຶ້ນລົດແມ່ຂາວເດ້ເຈົ້າ. ເຮົາລົງໄປຫຍັງ? ເອົາຂຶ້ນ ຂຶ້ນ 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 ເຫຼືອສອງຄົນ ຍັງແມ່ຂາວສອງຄົນ. ເດ້ ຄັນນັ້ນເດ້ຊິບໍ່? ຂຶ້ນ ຊູນໄດ້ ແຕ່ບຽດບໍ່ໄດ້ ຊູນໄດ້. ເອົາຂຶ້ນ. ອັນຜູ້ນ້ອຍຫັ້ນຊິບຽດໄດ້ດອກ ອັນຜູ້ໃຫຍ່ນີ້ເດ້ຈັກຊິບຽດ. ຢ່າພາວເດີ ລຸງແອງ ລຸງແອງ. ຢຸດກ່ອນ. ເຫັນບໍ່? ໄປເລີຍ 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 ໄປເລີຍ. ໄປ ໄປ. ອັດຄັກ. ເບິ່ງເດີ ຫງາຍເງີບເດີ. ຂ້ອຍກໍໝັ້ນໃຈໄດ້ຢືນນະ ແຮງວ່າໂຕໃຫຍ່. ເມື່ອກີ້ນີ້ໄດ້ຍ່າງກັນທາງໜ້າແລ້ວ ກໍຍັງບໍ່ໄດ້ທັນຍິງເພິ່ນຍັງ ເບິ່ງເດີ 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 ໂອ້ ຍ່າງ ຄຶ່ງເດີ ຍ່າງລົດອ່ອນ ຍ່າງລົດອ່ອນ. ອ້າວ ຈົວເພິ່ນຊິໄດ້ຍ່າງບໍ່ນະ ໄກໄດ໋. ເອົາ ຄັນໜຶ່ງ ມົນໄດ້ ມົນໄດ້ ຍ່າງເອີຍ ຍ່າງໄວໆເດີ ຮ້ອນຕີນເດ້. ບໍ່ໄດ້ວ່າລົດຫົວໜ້າເພິ່ນຄືວ່າຖ້າຈົວ. ເດ້ ລົດຫຼາຍໆຄັນ ລົດຫຼາຍໆຄັນ. ອ້າວ ລົດຫົວໜ້າວ່າຖ້າໃຜ ຖ້າຈົວວ່າ ລາວກໍຍັງຢູ່ພຸ້ນ. ເອົ້າ ຈົວນີ້ຄືເມືອບໍ່ໄດ້. ທາງເຮົານີ້ຊິເຂົ້າວັດກ່ອນເນາະ. ເຂົ້າວັດກ່ອນໄດ້ບາດນີ້ເນາະ. ເອົາລາວໄປສູດຢູ່ແລ້ວ ຄັນຕາຍໝູເພິ່ນເຂົ້າ ບໍ່ໄດ້ສູດເດ້. ໂອ້ ຄັນຕາຍໃນນີ້ບໍ່ໄດ້ເຂົ້າ. ແບບເມືອສູດຢູ່ເຮືອນເລີຍ. ເອົາແຕ່ພວກໄອ້ຈົວແຫຼະ ສິກຢູ່ເຮືອນ ສິກຢູ່ວັດ. ໂດຍ ຖ້າວ່າຕາຍໝູ ແມ່ຂາວສິກຢູ່ວັດເດີ ຈະຍ່າງມາເດີ. ເອົາໄປຂັງລະເດ້. ຍ່າງກັບມາອີກບໍ່? ເອີ ສິກ ບໍ່ ບັດທາງເຮົາບັດແມ່ຂາວຕ້ອງສິກຢູ່ວັດເດ້ເນາະ. ແມ່ນ. ສິກໃຫ້ຢູ່ວັດແລ້ວກະ ສິກຢູ່ເຮືອນກໍມີ. ຍ່າງຂຶ້ນມາແລ້ວບັດ ບວດກໍບວດເອງ ບວດກໍບວດເອງ. ໝໍເພິ່ນກໍບວດໃຫ້ຢູ່. ຂ້ອຍສິກໃຫ້ຢູ່ດອກ. ຈຳໄດ້. ແມ່ຂາວລະສິກເອງບໍ່? ຈັ່ງວ່າຢູ່. ໂອ້ ໃນບ້ານນີ້ເຂົາເຈົ້າໃສ່ກິນບັກເຜັດກັບກັນເອງ. ໂອ້ ສະບາຍເນາະ. ກິນບັກເຜັດ. ດຽວວ່າເຂົາໄປສິກນຳກັນບໍ່ແມ່ນເນາະ. ວ່າເຂົາເຈົ້າສິກກັນຢູ່ວັດພຸ້ນ ເຂົາເຈົ້າຈະມາ. ກິນໄດ້ໜຶ່ງ. ເອີ ແມ່ນ ໄປບວດຢູ່ວັດ ໄປສິກຢູ່ວັດ ເນາະ. ຕ້ອງກິນໝົດໝາກຢ້ານເຜັດ. ທາງນີ້ນີ້ເພິ່ນຊິວ່າຈ້ຳເກືອກັບກິນບັກພິກໜ້ອຍໜຶ່ງ ແລ້ວກໍສິກເອງ. ສິກເອງ. ເບິ່ງເດີ ແຕ່ລະບ້ານບໍ່ໄດ້ຄືກັນເດ້. ເນາະ. ນະ. ເອີ ບໍ່ວ່າຕິ ສິກເອງບໍ່ໄດ້. ຮະ? ສິກເອງບໍ່ໄດ້ ເນາະ. ບໍ່ເຄີຍດອກສິກເອງ. ແມ່ນ. ກໍຊິໄປສິກເອງເນາະ. ຊັ້ນເພິ່ນກໍບໍ່ມີອາຈານແລ້ວ. ລົງບາດນີ້ຮອດແລ້ວ. ເອົ້າ ຢາກຮູ້ກໍໄປເບິ່ງຕາມເພິ່ນໄປ ກໍໄດ້. ຢາກຮູ້ ຄັນມີຜູ້ສິກບອກອາຈານກິສິກໃຫ້ເດີ. ຕາມໄປ. ສິກເອງ ສິກເອງ ຫຼືວ່າບໍ່ໄດ້ສິກເອງກໍຕາມກັນໄປພີ່ນ້ອງເອີຍເນາະ. ໄປ ຢ່າເຜົາເດີ. ປຶບ ຜູ້ສາວຂາຍນ້ຳ. ອ້າວ ກະຕິກນ້ຳແຂງເດ້ ຊິບໍ່ເອົາລົງ ບໍ່ຈັກ. ໄປ. ນັ້ນບໍ່? ກະຕິກນ້ຳແຂງ. ໄປ ບາດນີ້ພີ່ນ້ອງກໍໄປ ຕັດພາບມາບັນຍາກາດທາງ ຫຼັງຈາກທີ່ມາແຕ່ປ່າຊ້າແລ້ວເນາະ ວ່າທາງບ້ານເພິ່ນນີ້ຊິຄືກັນກັບບ້ານເຮົາຢູ່ບໍ່. ຊາສາວແກ້ວເບິ່ງນີ້ ມາຫຼາຍບ້ານບໍ່ຄືກັນເນາະ. ໄປຫຼາຍບ້ານ ເຫັນຫຼາຍບ້ານ ພີ່ນ້ອງເອີຍເນາະ. ຕະອີງຕາມຮີດຄອງປະເພນີແຕ່ລະບ້ານ. ຈັດຕາລິ ປຸລິສາຍຸການິ ອັດຖະ ປຸລິສະປຸກຄະລາ ສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ. ອັນນີ້ມາທາງບ້ານເພິ່ນນີ້ ໂອ້ ພີ່ນ້ອງເອີຍເນາະ ມາແຕ່ປ່າຊ້ານີ້ເພິ່ນຊິມີໂຕະຕຽມຖ້າ ເປັນເຂົ້າປຽກເພິ່ນວ່າເນາະ. ຕ້ອງເຂົ້າປຽກຮັບແຂກພີ່ນ້ອງເນາະ ແຂກແຕ່ລະຄົນມາໃນງານ ເຈີໝໍ້ ກັບອີກຢ່າງມາເພິ່ນກໍຜູກຂໍ້ຕໍ່ແຂນໃຫ້ເນາະ. ໂອ້ຍ ບໍ່ເປັນແມ່ຂາວໄດ້ລະວ່າເນາະ. ໂດຍ ມີແຕ່ຖືກແຕ່ເລກເດີບາດນີ້ເດີ. ສາທຸ ໂອ້ຍ ເປັນສຸກ ຮ່ຳລວຍ. ອ່ະ ນັ່ງທາງໃດບາດນີ້? ນັ່ງທາງໃນແລ້ວເນາະ. ປາໂຕ ພີ່ນ້ອງເອີຍເນາະ ບ້ານເພິ່ນນີ້ມາແຕ່ປ່າຊ້ານີ້ ມາ ໃຜມາກໍບໍ່ໄດ້ເມືອເຮືອນເລີຍເນາະ ໃຫ້ມາແວ່ທາງເຮືອນທາງຊານເພິ່ນກ່ອນ. ເພິ່ນກໍຊິມີອີ່ຫຍັງ ຂໍອະນຸຍາດເດີເນາະ. ອໍ ເປົ່ານີ້ ມາຫຍັງນີ້? ຕົ້ມຫຍັງເຮີ້ຍ? ຕົ້ມກະດູກ ຕົ້ມຈືດ. ໂອ້ຍ ຕົ້ມເຂົ້າປຽກ ແມ່ນ ເພິ່ນຊິມີຕົ້ມເຂົ້າປຽກ ຜູກແຂນກ່ອນລະຫວາ ຜູກແຂນໃຫ້ ອັນນີ້ ບໍ່ໄດ້ຄືບ້ານເຮົາເດ້ນະ ບ້ານເຮົາເພິ່ນບໍ່ໄດ້ຜູກເນາະ. ແມ່ນ ອັນນີ້ເພິ່ນລັດຄູ່ຄົນທີ່ມາໃນງານ ພີ້ເດີ ພີ້ເດີ ພີ້ ພີ້ ເຊີນນັ່ງໂຕະເລີຍ ເຊີນ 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 ເຊີນ. ເພິ່ນຊິຜູກໃຫ້ທຸກຜູ້ທຸກຄົນທີ່ວ່າມາໃນງານພີ່ນ້ອງເນາະ ແຕ່ເພິ່ນບໍ່ໄດ້ໃຫ້ເມືອເລີຍ ນີ້ມາທາງພີ້ມັນແດດ ຕ້ອງມາຮັບປະທານອາຫານກ່ອນ ກ່ອນກັບເມືອບ້ານເມືອເຮືອນເພິ່ນວ່າ. ເພິ່ນໃຫ້ມາກິນໝາກພິກເພິ່ນບໍ່? ແມ່ນ ກັບເກືອພຸ້ນ ຈຸເຈົ້າບໍ່ໄດ້ກິນບໍ່ກິນ? ໂອ້ ຈຸເຈົ້າຄືບໍ່ແຈະ? ຮີດເພິ່ນ ໂອ້ຍ ນີ້ ອັນນີ້ນະ ເຂົ້າປຽກເດີ ຕັກເອົາໄດ້ເລີຍ ນີ້ ຕັກໄດ້ເລີຍ ແລ້ວກໍແຈກໄດ້ ຕານບໍ່ພໍນີ້ ຖ້ວຍນີ້ ຖ້ວຍມີພີ່ນ້ອງເອີຍເນາະ ຮ້ອນ ຮ້ອນ ຮ້ອນ. ໂອເຄຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຊິປະມານນີ້ເດີເນາະ ໄດ້ ໃຜຢາກໄດ້ສ່ຳໃດຕັກເອົາ ແຕ່ວ່າຕອນນະຈົ່ງນຳເດີ ຕັກກ່ອນໄດ້ກ່ອນ ໃຜຕັກກ່ອນໄດ້ຕອນບໍ່? ບ້ານເພິ່ນແບບ ເພິ່ນວ່າບ້ານເພິ່ນນະຊິແບບນີ້ຄູ່ຫຼັງຄາເຮືອນເນາະ ມາແຕ່ປ່າຊ້າ ກັບເຂົ້າມາແລ້ວກິນນ້ຳກ່ອນບໍ່? ແມ່ນ ກັບເຂົ້າມານີ້ເພິ່ນຊິມີອາຫານໃຫ້ຮັບປະທານກ່ອນກັບເຮືອນ ກ່ອນເມືອ ແບບວ່າ ຖ້າຢາກໄດ້ຕຳຫຸ່ງກໍໄປເອົາ ເພິ່ນວ່າມີ ມີ ໂດຍ ກິນແລ້ວຈັ່ງເມືອໃຜເມືອມັນ ມີວຽກງານ ແມ່ນ ໄປກໍຈັ່ງໄປເນາະ ໂອ້ ດີຄືກັນ ໂດຍ ພີ່ນ້ອງ ໂດຍ ປ້ອງປາຍ ໂດຍ ບັດນີ້ຊິຮັບປະທານອາຫານກ່ອນພີ່ນ້ອງເອີຍເນາະ ໂດຍ ຂຶ້ນມາແລ້ວພີ່ນ້ອງເອີຍ ບັດນີ້ ໂດຍ ເພິ່ນຊິກໃຫ້ຮຽບຮ້ອຍຢູ່ວັດ ນີ້ນະ ໂດຍ ສຳລັບຄລິບນີ້ກໍຊິປະມານນີ້ເດີເນາະ ຂອບຄຸນ ຂອບຄຸນທີ່ເຂົ້າມາຮັບຊົມແຕ່ຕົ້ນຈົນວ່າຈົບ ແລ້ວກໍບໍ່ຂ້າມໂຄສະນາເດີເນາະ ໂດຍ ສຳລັບຄລິບນີ້ໄປແລ້ວເດີ ຂໍກ່າວຄຳວ່າສະບາຍດີ.